ກິນເຂົ້ານຳກັນໂລ. ແຈ່ວໝາກເລັດນີ້ນະແຊບ ເອົາແທ້ວ່າສາວສັນເພິ່ນເຮັດນະ. ໝູ່ຂ້ອຍເຮັດກັບເຂົ້າເປັນເດ້. ສ້ອມຂ້ອຍນີ້ກໍຫາຍ ເຫຼືອສ້ອມແບບນີ້. ແຊບ. ພີ່ນ້ອງປ້ອງປາຍ ຂ້ອຍໃຫ້ໝູ່ຂ້ອຍໄປຊື້ປີກໄກ່ວ່າຊັ້ນ ຊື້ປີກໄກ່ປີກປາຫັ້ນກໍ ຊື້ໄປໃສ່ຕົ້ມເສສວນ ບັດເພິ່ນຊື້ມາແລ້ວເພິ່ນຊື້ເປັນປີກກັງ ພາກັນຫົວກັນເອົາແທ້ວ່າ ຄົນລະເລື່ອງ ກໍເລີຍບໍ່ໄດ້ໃສ່ເນາະ ບໍ່ໄດ້ໃສ່ ເຮົາກໍເອົາມາປີ້ງເອົາ. ຊ່ວງນີ້ກິນເຂົ້າບໍ່ຄ່ອຍແຊບ. ບໍ່ຄ່ອຍແຊບປານໃດ ແຕ່ເຂົ້າໝົດໝໍ້. ມັນໆ. ແຕ່ລະມື້ຈັກແມ່ນຂ້າວມັນຫຍັງມາຍຸມາຍະເນາະ. ຂ້າວດາດອກ ຂ້າວດາລາ. ເຮົາຊິຕົກຂ່າວບໍ່ໄດ້ເດ້ ເຮົາຢູ່ປະເທດເຂົາ ເຮົາຈະຮູ້ເລື່ອງລາວເຂົາບໍ່ໄດ້ ເຮົາບໍ່ໄດ້ສາລະແໜ່ ແຕ່ເຮົາສໍ້ເສື້ອຫັ້ນນະ. ແຈ່ວນີ້ເພິ່ນມັກໄດ້ຊາວຊັ້ນນະ ເປັນແຈ່ວເກັ່ງໆ ເຮົາກິນໜ້ອຍໜຶ່ງກໍເຜັດ ນາງກິນນຳ. ເຫັນອັນນັ້ນຢູ່ຫັ້ນກໍ ໝາກແຂ້ງນະ ບໍ່ໄດ້ເອົາມາຊ້ຳ ລວກກັບໃນຄວາມຊິຄັກ. ແຊບເລີຍພີ່ນ້ອງ. ຝາກເດີ ຝາກກົດໄລກົດຕິດຕາມໃຫ້ສາວສອນເດີ. ກິນເອົາ ກິນເອົາ. ເພິ່ນກໍກັດເອົາ ກັດເອົາເດ້. ບໍ່ເຫັນ ເພິ່ນບໍ່ເຫັນ ເພິ່ນບໍ່ມັກກ້ອງ ເພິ່ນບໍ່ຄືເຮົາ. ເອົາກ້ອງແລ້ວຢ້ານເພິ່ນບາດນະ. ຢ້ານຫຍັງ ກ້ອງບໍ່ກັດດອກ. ຄືວ່າແລ້ວເພິ່ນຜູ້ງາມ ເພິ່ນບໍ່ຢາກເຂົ້າ. ຈ້າ. ດຽວເພິ່ນຊິມາແຍ່ງຟິວເຕີ ເພິ່ນມາແຍ່ງຟິວເຕີແລ້ວເພິ່ນງາມ. ເຂົາສອງຄົນຟິວເຕີຫາຍເນາະ. ເຂົາຄົນໜຶ່ງຊະ.